ຂ້ອຍຊິໄປຮອດເຮືອນເຈົ້າພຸ້ນແລ້ວ ມື້ 3 ຄ່ຳນະ. ເອົາມາແຕ່ໂລດ ເພາະວ່າມາຮອດເຮືອນກໍມາຕົງນັ້ນເນາະ. ເອົາແລ້ວ ມີແຕ່ວ່າໄປ ຄັນໄດ້ມາແລ້ວກໍຮອດເຮືອນເທິງຊານພຸ້ນແລ້ວເຮີ້ຍ ເວົ້ານຳພໍ່ນຳແມ່ ນຳອັນເອື້ອຍນຳນ້ອງຄັກແນ່ແລ້ວ. ໂອ້ຍ ໄປກໍດີ ໄປເຮືອນເຈົ້າແລ້ວ ບັດຊິມາເຮືອນ ຊິມາເຮືອນນ້າສາວບັດນີ້. ເວົ້າຖືກຕ້ອງປອງດອງກັນແລ້ວ. ແມ່ນໆ ເຈົ້າຊິເວົ້າລູກ ເພິ່ນກໍຢູ່ບ້ານລອນ ຄອບຄົວແມ່ກໍຕາຍ. ໄປຮອດແລ້ວກໍເຈົ້າກໍເຮັດນຳ ເຮັດ ສອງສາມຄົນ ເຂົາກໍມີຜູ້ໜຶ່ງກໍ ເວົ້າ ກໍເຈົ້າກໍຮ້ອງໃສ່ແມ່ເຖົ້າເບິດຊຸອັນຊຸຢ່າງຫັ້ນແຫຼະ ຂ້ອຍຊິໄດ້ເອົາລູກເອົາຜົວແລ້ວແມ່ເຖົ້າເອີຍ ໃຫ້ຂ້ອຍເປັນເຮືອນເປັນຊານ ໃຫ້ຂ້ອຍຮັ່ງຂ້ອຍມີ ໃຫ້ຢູ່ດີມີແຮງ. ຄວາມເຈັບບໍ່ໃຫ້ຂ້ອຍໄດ້ ຄວາມໄຂ້ບໍ່ໃຫ້ມີ ເຮົາເຮັດເງິນຫາຄຳໄດ້ແລ້ວ ເຮົາກໍເຮັດຕົ້ນເຮັດຕໍເຮັດຫຍັງນຳເພິ່ນ ເຂົ້າໃຈແລ້ວບໍ່ຂ້ອຍເວົ້ານະ? ໂທອີກແລ້ວ ເມຍຂ້ອຍແຫຼະໂທມາ. ຮັບໄປໃຫຍ່ ເມຍໂທມາ ໂປ້ ມັກແຮງແທ້ບໍ່? ໂອ້ຍ ຄິດຮອດແຮງເດ້. ແນວໃດເຮີ້ຍ? ສຽງປາກໄປ. ຍັງຍິນຢູ່ ເວົ້າອັນໃດເກາະ? ລະ ໂທໄດ້ລະບໍ່ນ້າສາວນັ້ນ? ບໍ່ເຮີ້ຍ ອັນນ້າສາວນັ້ນໂທໄດ້ ຖາມລາວໄດ້ລະບໍ່? ເຈົ້າເວົ້າຫຍັງເກາະ? ຂ້ອຍວ່າ ຄັນວ່າຕົກລົງກັນນະ ຂ້ອຍວ່າມື້ 3 ຄ່ຳ ຂ້ອຍຊິລົງໄປຫາເຈົ້າ ຂ້ອຍເວົ້າແນວນີ້. ອອກໃໝ່ນັ້ນແຫຼ້ວ ອອກໃໝ່ 3 ຄ່ຳນີ້ກໍຍັງ 3 ມື້. ໂອ້ ແຮມກໍເຫິງພໍແລ້ວເນາະ ແຮມບໍ່ມາສົງການພຸ້ນເນາະ. ຂ້ອຍຊິໄປຮອດເຮືອນເຈົ້າພຸ້ນແລ້ວ ມື້ 3 ຄ່ຳນະ. ເອົາມາແຕ່ໂລດ ເພາະວ່າມາຮອດເຮືອນກໍມາຕົງນັ້ນເນາະ. ເອົາແລ້ວ ມີແຕ່ວ່າໄປ ຄັນໄດ້ມາແລ້ວກໍຮອດເຮືອນເທິງຊານພຸ້ນແລ້ວເຮີ້ຍ ເວົ້ານຳພໍ່ນຳແມ່ ນຳອັນເອື້ອຍນຳນ້ອງຄັກແນ່ແລ້ວ. ໂອ້ຍ ໄປກໍດີ ໄປເຮືອນເຈົ້າແລ້ວ ບັດຊິມາເຮືອນ ຊິມາເຮືອນນ້າສາວບັດນີ້. ເວົ້າຖືກຕ້ອງປອງດອງກັນແລ້ວ. ແມ່ນໆ ເຈົ້າຊິເວົ້າລູກ ເພິ່ນກໍຢູ່ບ້ານລອນ ຄອບຄົວແມ່ກໍຕາຍ. ໄປຮອດແລ້ວກໍເຈົ້າກໍເຮັດນຳ ເຮັດ ສອງສາມຄົນ ເຂົາກໍມີຜູ້ໜຶ່ງກໍ ເວົ້າ ກໍເຈົ້າກໍຮ້ອງໃສ່ແມ່ເຖົ້າເບິດຊຸອັນຊຸຢ່າງຫັ້ນແຫຼະ ຂ້ອຍຊິໄດ້ເອົາລູກເອົາຜົວແລ້ວແມ່ເຖົ້າເອີຍ ໃຫ້ຂ້ອຍເປັນເຮືອນເປັນຊານ ໃຫ້ຂ້ອຍຮັ່ງຂ້ອຍມີ ໃຫ້ຢູ່ດີມີແຮງ. ຄວາມເຈັບບໍ່ໃຫ້ຂ້ອຍໄດ້ ຄວາມໄຂ້ບໍ່ໃຫ້ມີ ເຮົາເຮັດເງິນຫາຄຳໄດ້ແລ້ວ ເຮົາກໍເຮັດຕົ້ນເຮັດຕໍເຮັດຫຍັງນຳເພິ່ນ ເຂົ້າໃຈແລ້ວບໍ່ຂ້ອຍເວົ້ານະ? ຈັ່ງຊີ້ແຫຼະເຈົ້າວ່າ. ເຮົາກໍວ່າຄັນວ່າພາເພິ່ນນັ້ນ ມັນບໍ່ຢາກມີສັນຍານ ເຈົ້າຢູ່ໃນໃສດຽວນີ້? ແຕ່ເກົ່າມັນຄືວ່າປາກກ້ຽງປາກໃສແທ້ນີ້ ບໍ່ມີສັນຍານນີ້. ມັນຈະ ສະບາຍດີເຈັດຄົນ. ຮະ? ສຽງມັນຂາດໆເຂີນ ໆ ສຽງມັນຂາດເດ້ນີ້ນະ ມັນບໍ່ມີສັນຍານ ຫຼືວ່າທາງຂ້ອຍຜູ້ບໍ່ ມັນບໍ່ມີ ມີສັນຍານ. ສຽງມັນຂາດ ມັນທາງຂອງເຈົ້າບໍ່? ຄັນວ່າກະແສມັນມາເອົາໄວ້ໆຕິ ຄັນວ່າຈະມາ ມັນຊິມາມື້ 3 ຄ່ຳ. ຈັກມັນວ່າຍັງໄປເວົ້າ ກູວ່າກັບຄົນໄປຕິນີ້ມັນແຮງ ຈັກອອກໃໝ່ຈັກຄ່ຳບໍ່ ເບິ່ງເດີນີ້. ມື້ນີ້ດັບ ມື້ນີ້ ດັບມື້ນີ້ນະ ດັບມື້ນີ້ວັນພຸດເນາະ ດັບວັນພຸດ ອອກໃໝ່ຄ່ຳໜຶ່ງ ວັນພະຫັດ ສອງ ສຸກ ສາມ ເສົາ ຖືກມື້ວັນເສົາ ອອກໃໝ່ 3 ຄ່ຳນະ. ເຈົ້າໄດ້ບໍ່ ໂອນມາໃຫ້ມັນແດ່ ຈັກ 4-5 ແສນ ຂ້ອຍຊິໂອນມາ ຊິໄປຫາປ້າເພື່ອນ ຄ່າລົດຫັ້ນຕິ ບໍ່ມີແລ້ວ ເຂົາຈະໄດ້ຈຳເປັນແມ່ລູກອ່ອນ ຊິໄປຫາຊິຈະໄດ້ ຊະເລີຍ ໄປໃຫ້ແຕ່ກິນເນາະ ມັນເປັນເລື່ອງງ່າຍ ບໍ່ຈັກລູກ ບໍ່ຈັກໄປຫາເງິນ ໂອ້ຍ ຕາຍແລ້ວ. ຄັນວ່າແຕ່ວ່າບໍ່ມີ ບໍ່ໄດ້ໂອນຍາກມາກ ກໍຊິເສຍໃຫ້ຄ່າລົດເອງ ເຂົາຈະ ເອົ້າ ແຕ່ວ່າເຈົ້າຢູ່ຫຼັກ 8 ບໍ່ໄດ້ໄກວ່າກັບອັນຄິວລົດຂ້ອຍໄປລົງຫຼັກ 8 ນັ້ນ ຂ້ອຍກໍຊິສັ່ງລົດເຂົາໄປເອົາ ຍາກຜູ້ຫຍັງ ເປັບຊີມັນຊິຕາຍທຸບບໍ່ ດັ່ງໝໍນັ້ນ ສາມລໍ້ ຄັນລໍ້ຄັນເລັ່ງເຂົາ ຂ້ອຍກໍຊິໃຫ້ເຂົາໄປສົ່ງໃຫ້. ເພິ່ນຊິມາ ໂດຍ ເພິ່ນຊິມາກ່ອນ ເພິ່ນຊິອອກຈາກອັນນັ້ນ ມັນຊິບໍ່ມີເງິນມາ ອັນທີ່ຈະອອກຈາກເຮືອນເຂົາຫັ້ນ ອອກຈາກບ່ອນຢູ່ຊິມາກິໂລຫຼັກ 8 ເນາະ ມັນກໍວ່າເລື່ອງເງິນອີກວ່າ ອອກຈາກຫຼັກ 8 ມາຫາກິນນະ ກໍຕ້ອງ ຕ້ອງໄປຕ້ອງມາ ເອົາແມ່ນຕົກ 2 ແສນພຸ້ນບໍ່ 2-3 ແສນພຸ້ນບໍ່. ບໍ່ວ່າຕິ ແຕ່ເຊໂນໄປກໍມີແຕ່ 2 ແສນປາຍຊື່ ໄປຮອດຫຼັກ 8. ວ່າແຕ່ປາກເຊມາຫາບ້ານເຮົາ ມາຖືແສນປາຍ ບໍ່ຄ່າລົດຫັ້ນນະ. ມັນບໍ່ຮອດນະເຮີ້ຍ ຂ້ອຍໄປພໍແຮງແລ້ວ. ຈັກແລ້ວ ດຽວນີ້ຢ້ານນ້ຳມັນແພງມັນຂຶ້ນ ພໍ່ໃຫຍ່. ບໍ່ແພງກໍບໍ່ຮອດດອກ. ຢ້ານນ້ຳມັນຂຶ້ນ. ຂ້ອຍຂຶ້ນລົດຢູ່ຄິວເຊໂນແມ່ນບໍ່ ໄປລົງອັນຫຼັກ 8 ຫຼັກ 2 ມີແຕ່ 150,000 ເອົ້າ ລົດຕູ້ຂ້ອຍຂີ່ໄປນະ. ມັນຫັ້ນຢູ່ຫຼັກ 8 ຢູ່ປາກເຊ ແຕ່ຂ້ອຍຢູ່ ເຮົາຢູ່ຂີ້ນາກເມືອງ ເມືອງຂີ້ນາກເມືອງໂຂງ ບ້ານຂີ້ນາກເມືອງໂຂງ ບ້ານຂີ້ນາກເມືອງໂຂງ ບ້ານເພິ່ນຢູ່. ເພິ່ນຢູ່ປາກເຊ ຂ້ອຍຢູ່ເມືອງຂອງເຮົາ. ບ້ານຂີ້ນາກເມືອງໂຂງ. 3-4 ຊົ່ວໂມງ ບໍ່ໄດ້ແລ່ນລົດບໍ່ ແຕ່ມາຮອດເມືອງໂຂງເຮົາຊິ ແຕ່ວ່າ ບໍ່ວ່າດອກ 3-4 ຊົ່ວໂມງ ແຕ່ເມືອງໂຂງມາຫັ້ນກໍດີ ມັນໄດ້ບໍ່ ໄດ້ລະບໍ່ ໄດ້ບໍ່ 200 ຫຼັກ ມັນບໍ່ຮອດນະ. 200 ຫຼັກກໍ 2 ຊົ່ວໂມງເຮັດຈັ່ງຮອດນະ. ແຕ່ເມືອງໂຂງມາຫາຂີ້ນາກ ມັນບໍ່ຮອດ 200 ຫຼັກດອກ. ແຕ່ປາກເຊ ແຕ່ປາກເຊ ພໍ່ ແຕ່ເມືອງໂຂງ ແຕ່ປາກເຊ ມັນຢູ່ປາກເຊ ຂ້ອຍຢູ່ຂີ້ນາກ. ຂ້ອຍຂີ່ລົດຕັ້ງແຕ່ຫຼັກ 8 ໄປບ້ານໂນນສີທັນ 80,000 ກີບ ລົດຕູ້ເຂົາ. ຫຼັກ 8 ໄປຫາໃສ? ໄປຫາບ້ານໂນນສີທັນ. ໄປຢູ່ໃສບ້ານໂນນສີທັນ ກໍບໍ່ຈັກ. ບໍ່ຈັກດອກ ຂ້ອຍໄປພໍແຮງບ້ານໂນນສີທັນນັ້ນ. ມັນມາຕາຍ ມັນມາລີຜີ ເຂົາຂີ່ລົດມາແຕ່ພີ້ ມັນຖືກແສນປາຍ. ລີຜີ. ບັດນີ້ຊານ້ອຍຫັ້ນຊິອອກມາແຕ່ເຮືອນເພິ່ນ ກໍຄ່າຈ້າງຈະບວກມາໃສ່ຫຼັກ 8 ອີກຫັ້ນເດ້ ໜ້າຈະກໍມີ 40-50 ແຕ່ບໍ່ກິນບໍ່ຢາກບໍ່ ສາມາດຮອດບ້ານ. ບັດນີ້ກໍ ຖ້າວ່າຈັນມັນບໍ່ມີໃຫ້ເຂົາໂອນເຂົ້າບັນຊີຂ້ອຍນີ້ ໃຫ້ມັນໄດ້ 4-5 ແສນ ສາມາດເນາະ ລູກແຈກກິນຈູກິນນູກງ່າຍບໍ່? ບັດນີ້ຈະກໍໃຫ້ຂ້ອຍແສນມາມື້ອື່ນ ສີ່ຊັ້ນຈະມາຫັ້ນ ຈະມາຫັ້ນ ແຕ່ເພິ່ນຈະໄປອອກລົດແຕ່ເຊົ້າໄດ໋ ຈະມາຮອດພີ້ ຈະອອກລົດຫັ້ນ ມັນຊິຖືກ ອອກລົດ ເອົາລົດນີ້. ເຈົ້າມອດເຄື່ອງກ່ອນ ຂ້ອຍຊິເວົ້ານຳ ເຈົ້າມອດເຄື່ອງກ່ອນ. ປະມານນັ້ນວ່າ ບໍ່ຫານແລ້ວເນາະ. ແທ້ຈິງຫັ້ນມີພະຍານຢູ່ເດ້ ໝໍນິນນັ້ນເດ້ ເປັນຜູ້ໃຫ້ຝາກໄປ ບັດໝໍນິນໄປຖາມ ບັດຮ້າຍມັນຊ້ຳ ລາວເອົາມາໃຫ້ຂ້ອຍ. ບໍ່ແມ່ນວ່າຝາກໄປໃຫ້ຄ່າລົດໃດ໋ ລາວຝາກມາໃຫ້ຂ້ອຍ ໄດ້ທຶນນັ້ນໄປຊື້ໄກ່. ໂອ້ຍ ຂ້ອຍຈະວ່າຫິວຍ່າງໄກ່ໄປຫາຊື້ໄກ່ເສີຍ ມັນວ່າບັກນິນເວົ້ານະ. ຈັ່ງຊັ້ນແຫຼະ ຂ້ອຍຈັ່ງວ່າມັນຫຼາບນັ້ນ ຝາກໄປວຽງຈັນລ້ານໜຶ່ງ ບລັອກນິດອອກມິດຈັດ ເທົ່າຄູ່ມື້ນີ້ອີກ. ຢູ່ອັນນີ້ ຢູ່ທ່ານໄປສັງ 9 ແສນ ມີຈັດ. ເອົາມາໃຫ້ຜູ້ສາວນີ້ແຫຼະ ຜູ້ສາວຄືເຈົ້ານີ້ແຫຼະ. ຖ້າໃຫ້ຜູ້ສາວ ຜູ້ສາວຕົວະແລ້ວ. ກໍຄືກັນກັບເມື່ອກ່ອນນີ້ແຫຼະນີ້ ຖອນເງິນອອກຄັກແນ່ແຫຼະ ແມ່ຂ້ອຍບໍ່ເຫັນຮຸ່ງ ແຕ່ບໍ່ທັນຝາກເງິນໄປ ບໍ່ທັນໃຫ້ ເປັນຫຍັງບໍ່ເວົ້າວ່າບໍ່ເຫັນເງິນ ບໍ່ເຫັນຮຸ່ງເຫັນຫຍັງນະ. ບັດຝາກອອກມາແລ້ວກໍ ແມ່ນຊິວ່າເຫັນບໍ່ອັນຊຸດນັ້ນນັ້ນ ພໍ່ຂ້ອຍຕົກຫົວຄັນໄດ ປົກກະຕິ ຂ້ອຍຈະນົບໃຫ້ມັນຕາຍຊະນັ້ນ. ເກີນຄວາມຂີ້ດຽດມັນ ເຮັດໄດ້ຕົວະນະ. ຂ້ອຍລະລາບລາບເອົາໂລດ ອັນຝາກເງິນໃຫ້ໝູ່ນີ້ ບໍ່ມີສິນທຳນີ້. ເຈົ້າຊິເຮັດໃດ ບລັອກອອກເລີຍ ເຈົ້າຊິຮູ້ຈັກບ່ອນເຂົາຢູ່ບໍ່? ເອົາຢ່າງທີ່ຊິໃຫ້ເຂົາຢືມບ່ອນອື່ນ ເຂົາຄ່ອຍໄປຮອດ ແລ້ວຄ່ອຍໃຊ້ໜີ້ວ່າຊີ້. ເອີ ກໍຊິເປັນແນວນັ້ນແຫຼະ ເພາະວ່ານັ້ນແຫຼະ ຢືມບ່ອນອື່ນ ຄັນໄປ ຄ່ອຍໄປຮອດ ຄ່ອຍຊິໃຊ້ໜີ້ໃຫ້ວ່າຊີ້. ຢືມກໍບໍ່ໄດ້ ມັນກໍວ່າແນວນັ້ນແຫຼະ ມັນບໍ່ຮູ້ຈັກ ບໍ່ໄດ້ ມັນບໍ່ໄດ້ ແລ້ວກໍຢ່າ ຢ່າ. ຄືກັນກັບຂ້ອຍນີ້ໄດ໋ ຢາກໄປນີ້ ຢາກໄປນີ້ບໍ່ໃຫ້ໄປ ຊິມາເອງ ຢາກໃຫ້ຝາກເງິນໄປໃຫ້ນີ້. ເວົ້າທຳອິດນະ ເອີ ໃຫ້ເຈົ້າມາເບິ່ງເຮືອນເບິ່ງຊານ ເວົ້າໄປຊີ້ລະ ຈັບຄຳເວົ້າແຫຼະ. ເອີ ບາດນີ້ລະ ເວົ້າເນັ້ນໜັກເຂົ້າໄປຈັກໜ້ອຍລະ ເພິ່ນວ່າບໍ່ໄດ້ ຝາກເງິນມາສາກ່ອນ ຊິໄປ ຂຶ້ນໄປຫາ ເພິ່ນວ່ານະ. ອັນນັ້ນຕົວນັ້ນແຫຼະ ຂ້ອຍກໍດີ. ຜູ້ໃດກໍບໍ່ເຂົ້າໃຈ ຢ່າເວົ້າໃຫ້ເຂົາບໍ່ເຂົ້າໃຈ ຈະເວົ້າເລື່ອງອະໄລ. ເວົ້າແລ້ວນະພະຍາ ເຂົາວ່າ ຄັນວ່າພໍ່ອັນນີ້ກໍຝາກໄວ້ລູກໄວ້ກ່ອນ ເສຍເງິນຄ່າລົດ ຄັນວ່າພໍ່ນີ້ ເສຍຝາກໄດ້ ຢ້ານຕົວ ຢ້ານຕົວ ເຂົາຊິໃຫ້ເອງຫຼານຫັ້ນນະ. ຂ້ອຍບໍ່ໄດ້ວ່າເງິນສອງສາມແສນເນາະ ໃຈຂ້ອຍເນາະ. 500,000 ນັ້ນ ຄັນຜູ້ດຽວໄປນັ້ນ ກາຍຮອດເຊໂນ ຄັນໄປນັ້ນນາ ຄັນວ່າຕາມໄປນະ. ເວົ້າພື້ນຂ້ອຍໄປ ວ່າຂ້ອຍໄປແຕ່ບ້ານນີ້ໄປຮອດປາກເຊກະ ອັນ ມັນຈັກເທົ່າໃດ ມັນຊິເຂົ້າ 300 ຫຼັກແຫຼະ ມີແຕ່ແສນປາຍ 200,000. ຂ້ອຍມາຊຸດນັ້ນນະ ຂ້ອຍມາແຕ່ປາກເຊນັ້ນ ຂີ່ລົດຕູ້ມານີ້ 250,000. ໂອ້ຍ ມັນບໍ່ມີສັນຍານ ມັນບໍ່ມີສັນຍານເດີ ຂ້ອຍຊິຫາຍ່າງເບິ່ງສັນຍານຊະກ່ອນ ຈັ່ງໂທຈັ່ງເວົ້ານະ ບໍ່ໄດ້ ບໍ່ໄດ້ຍິນ ບໍ່ໄດ້ຍິນ ສຽງຈອດໆໆໆ ເວົ້ານີ້ ສັນຍານມັນບໍ່ຂຶ້ນ. ຟັງເວົ້ານີ້ຈັກເປັນຄວາມເວົ້າແລ້ວນະຍາຍ ປີ້ນແລ້ວ ເປັນແລ້ວ ເບິ່ງສະເວົ້າ ທຳອິດນັ້ນໃຫ້ຂ້ອຍໄປຮອດເຮືອນແລ້ວ ໄປເບິ່ງເຮືອນເບິ່ງຊານຊະກ່ອນ ອັນນີ້ຊິຈ້າງລົດມາແຕ່ບ້ານ ມາແຕ່ພຸ້ນລະມາຫຼັກ 8 ຈ້າງແຕ່ຫຼັກ 8 ມາເຮືອນນ້າສາວພີ້ອີກ ໃຫ້ຝາກໄປໃຫ້ 500,000 ແຕ່ປິດແຮງຕິໄດ້ ນ້າສາວເວົ້າເປັນລ້ານພຸ້ນ. ຝາກໄປແລ້ວກໍຄືເກົ່າຫັ້ນແຫຼະ ເຫັນບໍ່ ຫາກ່ອນນີ້ ຝາກໄປແລ້ວມັນກໍບລັອກເນັດເຈົ້າອອກແລ້ວ ກໍຊິເຮັດແນວໃດກັບມັນນະ ບອກ ໂອ້ ເຈົ້າ ນີ້ຄືກັນແຫຼະ ໃນ ຂ້ອຍຊິໃຫ້ຢືມເງິນເຂົາມາ ໄປຂ້ອຍຊິໃຊ້ ໃຫ້ຢືມ ໃຫ້ຢືມຄົນອື່ນ ເວົ້າງ່າຍ ມັນເພິ່ນວ່າບໍ່ໄດ້ ຢືມບໍ່ໄດ້ ເວົ້າມາແລ້ວບໍ່? ໃຜບໍ່ໃຫ້ ບໍ່ແລ້ວ ບໍ່ທັນໄດ້ເວົ້າດຽວນີ້ນະ. ລອງເບິ່ງ ຫາກມັນຫາກໄປຫັ້ນ ບໍ່ແມ່ນເພິ່ນຊິຢາກໄດ້ເງິນເຮົາພີ້ ນັ້ນຫຼ່ຽມເຂົາເນາະ ເຈົ້າມັກແຮງຫຼາຍແຫຼະ ເຈົ້າກໍໂທເອົາມັນ ສົ່ງໃຫ້ມັນ. ເຂົາຈະວ່າຄາຢູ່ດຽວນີ້ນະ ຄານຳມັນ ເຂົາເວົ້າແນວນີ້ນະ ມີແຕ່ໃຫ້ໂອນເງິນໄປໃຫ້ໄປນະ. ໂອນເງິນໄປໃຫ້ ເຊົາເດ້ ຄັນໂອນເງິນໄປໃຫ້ນີ້ ເຊົາໆ ເຂົາຕົວະອີກແລ້ວ ຕົວະ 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 ບໍ່ຕ້ອງໄປເຊື່ອເຂົາ ຄັນໃຫ້ໂອນເງິນແລ້ວແມ່ນຕົວະແຫຼະ ໂອນເງິນແລ້ວກໍແມັດໃສ່ໝ້ອຍ ຄືເຈົ້າເວົ້າຫັ້ນແຫຼະ ທີແລກວ່າຄືໃຫ້ໄປຫາບໍ່ໃຫຍ່ ເອົ້າ ເວົ້າເນາະ ມັນໃຫ້ຂ້ອຍໄປຫາ ບັດນີ້ໃຫ້ໂອນເງິນໃຫ້ ໃຫ້ໂອນເງິນຊິໄປເອງບໍ່ ຊິມາ ຢູ່ໃສຂ້ອຍກໍຊິໄປວ່າ ຈ້າງລົດໄປຮອດ ເບິດເທົ່າໃດກໍຕາມ ຂ້ອຍໄປຮອດແລ້ວ ນີ້ບັດບໍ່ ຂ້ອຍຊິຂຶ້ນມາເອງ ຂ້ອຍ ເຈົ້າໂອນເງິນມາໃຫ້ 500,000 ຢ່າມັນແຫຼະ ອັນພີ້ຢາກໄດ້ເງິນນັ້ນແຫຼະ ພີ້ຂ້ອຍກໍບໍ່ໃຫ້ງ່າຍປານໃດດອກ ຄົນຄືຂ້ອຍນະ. ບໍ່ຄືເກົ່າແລ້ວເດ້ ຊິໃຫ້ເຈົ້າງ່າຍເນາະ ມັນເສຍໄປນຳຫຼາຍແຫຼະ ຈັກເທົ່າໃດລ້ານແຫຼະ. ແຕ່ໄປເບິ່ງຊື່ໆນີ້ ຄືກັນກັບບ່າວແຫຼ້ ໄປກັບບ່າວແຫຼ້ກີ້ນີ້ກໍໄປເບິ່ງ ໄປແລ້ວກໍບໍ່ມັກບໍ່ອັນນັ້ນ ແນວມັນບໍ່ເປັນຕາສະແຕກ ແລ້ວໃຜຊິເອົາບໍ່ແຫຼະ. ໂອ້ຍ ເວົ້າ ໝໍນິນນະເປັນຜູ້ອັນນັ້ນນະ ຂະຍືຂະຍິງນະ. ເຊົາ ເຊົາ.